ທັກທາຍສະບາຍດີພີ່ນ້ອງໃນຕອນເຊົ້າຂອງວັນຈັນ. ຂ້າພະເຈົ້າເຊື່ອວ່າພີ່ນ້ອງຕື່ນເຕັ້ນທີ່ຈະມີກຳລັງໃຈໄປວຽກໃນມື້ນີ້ ແລະກະເປັນມື້ທຳອິດຂອງອາທິດຂອງພວກເຮົາດ້ວຍ. ແລ້ວກ່ອນທີ່ພີ່ນ້ອງຈະໄປວຽກ, ຂ້າພະເຈົ້າເອງຢາກຈະມາໜູນໃຈພະຄຳຂອງພະເຈົ້າໃຫ້ກັບພີ່ນ້ອງ ແລະ ໃຫ້ກັບຂ້າພະເຈົ້າເອງ. ຂ້າພະເຈົ້າຢາກຈະມາແບ່ງປັນໃນພະຄຳພີອົບພະຍົບບົດທີ 31 ຂໍ້ທີ 1 ຫາຂໍ້ທີ 11 ໃນຫົວຂໍ້ທີ່ວ່າ ພະວິນຍານບໍລິສຸດເປັນຜູ້ປະທານສະຕິປັນຍາ ແລະ ທັກສະໃຫ້ກັບມະນຸດທຸກຄົນ. ຂ້າພະເຈົ້າຈະອະນຸຍາດອ່ານຂໍ້ທີ 1 ຮອດຂໍ້ທີ 6. ຂ້າພະເຈົ້າຈະອ່ານພະຄຳຂອງພະເຈົ້າ. ແລ້ວພະເຈົ້າຢາເວກໍບອກໂມເຊວ່າ, ເຮົາໄດ້ເລືອກເອົາເບຊາເລນ ລູກຊາຍຂອງອູຣີ ແລະ ຫຼານຊາຍຂອງຮູເຣຈາກເຜົ່າຢູດາ ໃຫ້ໄດ້ຮັບລິດອຳນາດຂອງເຮົາ. ເຮົາໄດ້ໃຫ້ລາວມີສະຕິປັນຍາ, ຄວາມເຂົ້າໃຈ ແລະ ຄວາມສາມາດໃນວິຊາການດ້ານສິລະປະກຳທຸກໆຢ່າງ, ສຳລັບວາງແຜນ ແລະ ອອກແບບຢ່າງລະອຽດໃນການເຮັດເຄື່ອງຄຳ, ເງິນ ແລະ ທອງສຳລິດ, ສຳລັບເຈຍລະໄນພອຍຕ່າງໆເພື່ອຝັງລົງໃນກະໂບກ, ສຳລັບແກະສະຫຼັກໄມ້ ແລະ ສຳລັບວິຊາການໃນວຽກງານສິລະປະກຳຊະນິດອື່ນໆອີກ. ເຮົາໄດ້ເລືອກເອົາໂອໂຮລີອາບ ລູກຊາຍຂອງອາຣີຊາມັກ ຈາກເຜົ່າດານຄືກັນ ເພື່ອໃຫ້ເຮັດວຽກຮ່ວມກັນກັບເບຊາເລນ. ເຮົາໄດ້ໃຫ້ພວກຊ່າງສີມືຄົນອື່ນໆມີສະຕິປັນຍາຄືກັນ ເພື່ອວ່າພວກເຂົາຈະສາມາດເຮັດທຸກໆສິ່ງທີ່ເຮົາໄດ້ສັ່ງເຈົ້າໃຫ້ເຮັດເຊັ່ນກັນ. ນີ້ຄືຖ້ອຍຄຳຂອງພະເຈົ້າທີ່ມາເຖິງພວກເຮົາເນາະ. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງທີ່ພະເຈົ້າເປັນຜູ້ປະທານສະຕິປັນຍາ ແລະ ທັກສະຄວາມສາມາດໃຫ້ກັບພວກລູກທຸກໆຄົນດ້ວຍ. ພະເຈົ້າ, ພວກລູກຂອບໃຈພະອົງທີ່ເປັນຜູ້ທີ່ໃຫ້ກັບພວກລູກໃນວັນນີ້ດ້ວຍ. ອະທິຖານໃນພະນາມເຢຊູຄຣິດເຈົ້າ. ເອແມນ ເອແມນ ເອແມນ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າໃນເຊົ້າວັນນີ້. ຂ້າພະເຈົ້າເອງ ເມື່ອເວົ້າເຖິງທັກສະເນາະ, ຂ້າພະເຈົ້າເຊື່ອວ່າພີ່ນ້ອງທີ່ກຳລັງຮັບຟັງນີ້ກໍມີທັກສະເຊັ່ນກັນ. ບາງຄົນມີທັກສະໃນການອອກແບບວຽກງານຕ່າງໆ, ຢ່າງເຊັ່ນ ເປັນຄອມພິວເຕີກຣາຟິກດີໄຊເນີ ຫຼືວ່າການອອກແບບຕ່າງໆເນາະ, ຫຼືບາງຄົນມີທັກສະໃນການເປັນອາດ ຫຼືວ່າສິລະປະ, ການວາດຮູບ, ແຕ້ມຮູບເໝືອນເນາະ, ນັ້ນຄືເຮົາຈະເຫັນ. ຫຼືບາງຄົນກໍມີທັກສະໃນການແຕ່ງກິນ, ທັກສະໃນການເປັນບາຣິສຕາ ຫຼືທັກສະໃນການລອຍນ້ຳ, ທັກສະໃນການຫຼິ້ນບາສເກັດບອລ, ເຕະບານ. ບາງຄົນມີທັກສະໃນການຫຼິ້ນກີຕາ, ມີທັກສະໃນການຮ້ອງເພງ, ມີທັກສະໃນການນຳນະມັດສະການເນາະ. ຂອບຄຸນພະເຈົ້າ. ນີ້ຄືທັກສະ ແລະ ສະຕິປັນຍາທີ່ເຮົາມີ. ແລ້ວຄຳຖາມກໍຄືວ່າມັນມາແຕ່ໃສ? ຄຳຕອບກໍຄື ພະເຈົ້າ, ພະວິນຍານເປັນຜູ້ປະທານໃຫ້ກັບພວກເຮົາ. ບໍ່ວ່າຈະເປັນຄົນເຊື່ອ ແລະ ຄົນບໍ່ເຊື່ອ, ພະເຈົ້າກໍເປັນຜູ້ທີ່ໃຫ້ທັກສະຕ່າງໆໃຫ້ກັບພວກເຮົາ. ພະເຈົ້າເປັນຜູ້ສອນ, ປະທານໃຫ້ກັບພວກເຮົາ. ພະເຈົ້າປະທານສະຕິປັນຍາໃຫ້ກັບຜູ້ທີ່ຂໍ. ແລ້ວເຮົາກໍຈະເຫັນຢູ່ໃນພະຄຳຂອງພະເຈົ້າ, ກະສັດໂຊໂລໂມນເອງ ທີ່ຮັ່ງມີທີ່ສຸດ ແລະ ກໍລວຍທີ່ສຸດ, ລາວຂໍສະຕິປັນຍາຈາກພະເຈົ້າ ແລະ ພະເຈົ້າກໍໄດ້ມອບໃຫ້ກັບລາວ. ເອແມນບໍ່ພີ່ນ້ອງ? ບັດນີ້ເຮົາມາເບິ່ງພະຄຳຂອງພະເຈົ້າໃນອົບພະຍົບບົດທີ 31 ນີ້ ໄດ້ເວົ້າເຖິງຄົນທີ່ຊື່ວ່າເບຊາເລນ ລູກຊາຍຂອງອູຣີ, ຊຶ່ງເປັນຄົນທີ່ພະເຈົ້າໄດ້ຊົງເລືອກເພື່ອທີ່ເຮັດພັນທະກິດທີ່ໂມເຊໄດ້ຮັບຈາກພະເຈົ້າໃຫ້ສຳເລັດ. ຢູ່ໃນຂໍ້ທີ 2 ໄດ້ຊົງກ່າວວ່າ, ເຮົາໄດ້ເລືອກເອົາເບຊາເລນ ລູກຊາຍຂອງອູຣີ ແລະ ຫຼານຊາຍຂອງຮູເຣຈາກເຜົ່າຢູດາ. ນີ້ຄືສິ່ງທີ່ພະເຈົ້າໄດ້ເວົ້າ. ພະເຈົ້າເປັນຄົນທີ່ເລືອກເອົາຊາຍຄົນນີ້, ເປັນຄົນທີ່ເອີ້ນລາວມາເຮັດໃນສິ່ງທີ່ມີລັກສະນະພິເສດ, ທັກສະພິເສດໃນງານຕ່າງໆ, ງານສ້າງສັນ, ງານອັນຍະມະນີ, ງານໄມ້ ຫຼືວ່າງານສິລະປະຕ່າງໆ. ເຮົາຈະເຫັນຢູ່ໃນ ເມື່ອພະເຈົ້າໄດ້ເລືອກແລ້ວ, ພະເຈົ້າໄດ້ໃຫ້ລາວມີສະຕິປັນຍາ, ມີຄວາມເຂົ້າໃຈ, ຄວາມສາມາດໃນວິຊາການສິລະປະກຳທຸກໆຢ່າງ. ບໍ່ວ່າຈະເປັນການອອກແບບຢ່າງລະອຽດ, ການເຮັດເຄື່ອງຄຳ, ເງິນ ແລະ ທອງສຳລິດ ຫຼື ການເຈຍລະໄນພອຍຕ່າງໆ. ນີ້ຄືສິ່ງທີ່ລາວເຮັດໄດ້ ພີ່ນ້ອງ. ແລະ ນອກຈາກນັ້ນ ເຮົາກໍຈະເຫັນວ່າ ເມື່ອພະເຈົ້າໄດ້ເລືອກເອົາເບຊາເລນແລ້ວ, ຢູ່ໃນຂໍ້ທີ 6 ພະເຈົ້າບໍ່ໄດ້ເປັນແຄ່ພຽງໃຫ້ລາວເຮັດວຽກຄົນດຽວ, ແຕ່ພະເຈົ້າໄດ້ເລືອກເອົາຜູ້ທີ່ຈະເຮັດວຽກກັບລາວ. ຢູ່ໃນຂໍ້ທີ 6 ເຮົາໄດ້ເລືອກເອົາໂອໂຮລີອາບ ລູກຊາຍຂອງອາຮີສາມັກ ຈາກເຜົ່າດານຄືກັນ, ເພື່ອໃຫ້ເຮັດວຽກຮ່ວມກັນກັບເບຊາເລນ. ວ້າວ! ຂອບຄຸນພະເຈົ້າ ພີ່ນ້ອງ. ສຳລັບບົດຮຽນຂອງພວກເຮົາກໍຄືວ່າ ພະເຈົ້າໄດ້ເລືອກເອົາເຮົາແຕ່ລະຄົນ ເພື່ອທີ່ເຮັດງານຂອງພະເຈົ້າໃຫ້ສຳເລັດ. ມື້ນີ້ພະເຈົ້າໄດ້ມອບທັກສະບາງສິ່ງບາງຢ່າງໃຫ້ກັບເຈົ້າ ເພື່ອງານຂອງພະເຈົ້າທີ່ຈະສຳເລັດໃຫ້ເກີດຜົນ ແລະ ພະເຈົ້າກໍເລືອກໃຫ້ມີຜູ້ທີ່ຊ່ວຍເຮົາເຊັ່ນກັນ. ຢູ່ໃນຄຣິສຕະຈັກບໍ່ເປັນແຄ່ພຽງແຕ່ສິດຍາພິບານຜູ້ນຳ, ແຕ່ພະເຈົ້າໄດ້ເລືອກເອົາຜູ້ນຳຄົນອື່ນໆມາເຮັດວຽກຮັບໃຊ້ຂອງພະເຈົ້າ, ເຖິງຄຽງບ່າຄຽງໄຫຼ່ກັນ ໃຫ້ມີໜ້າທີ່ທີ່ສຳເລັດ. ຢ່າງເຊັ່ນ, ສິດຍາພິບານມີໜ້າທີ່ເທດສະໜາສອນພະຄຳຂອງພະເຈົ້າ, ແລ້ວພະເຈົ້າໄດ້ເລືອກເອົາຜູ້ຄົນທີ່ຈະມານຳລາຍການ, ນຳນະມັດສະການ, ຮ້ອງເພງ, ດີດກີຕາ, ຕ້ອນຮັບ. ອັນນີ້ຄືວຽກງານການຮັບໃຊ້ຂອງພະເຈົ້າ. ທັກສະທີ່ເຮົາມີ ບໍ່ວ່າຈະເປັນບາງຄົນກໍມີການປະກາດຂ່າວປະເສີດ, ທັກສະການປະກາດ, ບາງຄົນມີທັກສະໃນການສ້າງສາວົກ, ບາງຄົນມີທັກສະໃນການຕິດຕາມພີ່ນ້ອງຜູ້ທີ່ເຊື່ອແລ້ວຫຼົງໄປຈາກຄວາມເຊື່ອ ແລະ ກັບຄືນມາຫາພະເຈົ້າອີກ, ບາງຄົນກໍສອນພະຄຳຂອງພະເຈົ້າຢູ່ໃນຄຣິສຕະຈັກ, ບາງຄົນກໍເປັນນັກອອກແບບ, ບາງຄົນກໍເປັນຜູ້ທີ່ແປພາສາ ແລະ ບາງຄົນກໍເປັນທາງດ້ານອາເຊີ ຫຼື ບາງຄົນກໍເປັນຜູ້ຊ່ວຍຫຼານນ້ອຍ ເພື່ອຄຣິສຕະຈັກຂອງພະເຈົ້າທີ່ຈະດຳເນີນ ແລະ ຈະເກີດດອກອອກຜົນ. ເອແມນບໍ່ພີ່ນ້ອງ? ນີ້ຄືສິ່ງທີ່ພະເຈົ້າໄດ້ເລືອກ ແລະ ພະເຈົ້າໄດ້ໂຜດປະທານສະຕິປັນຍາ ແລະ ທັກສະໃຫ້ກັບພີ່ນ້ອງ. ສະນັ້ນຄືມື້ເຊົ້າວັນນີ້ເນາະ, ກ່ອນທີ່ຂ້າພະເຈົ້າຈະຈົບ, ຂ້າພະເຈົ້າເຊື່ອວ່າພະເຈົ້າໄດ້ໂຜດປະທານທັກສະໃຫ້ກັບພີ່ນ້ອງ ເພື່ອງານຂອງອົງພະຜູ້ເປັນເຈົ້າທີ່ຈະສຳເລັດ ເພື່ອທີ່ຖວາຍກຽດແດ່ພະເຈົ້າ. ສະນັ້ນຄືຂ້າພະເຈົ້າເອງຢາກຈະໜູນໃຈໃຫ້ກັບທຸກຄົນວ່າ ພະເຈົ້າເປັນຜູ້ປະທານທັກສະໃຫ້ພີ່ນ້ອງ, ຈົ່ງໃຊ້ທັກສະນັ້ນເພື່ອທີ່ຈະຮັບໃຊ້ພະເຈົ້າ ແລະ ໃຫ້ເກີດດອກອອກຜົນ ເພື່ອທີ່ພັນທະກິດຂອງພະເຈົ້າຈະຂະຫຍາຍອອກໄປ. ນີ້ຄືຖ້ອຍຄຳຂອງພະເຈົ້າ. ຂໍຮ່ວມໃຈກັນອະທິຖານ. ພະເຈົ້າ, ພວກລູກຂອບຄຸນພະອົງສຳລັບເຊົ້າວັນນີ້ ທີ່ພະເຈົ້າເປັນຜູ້ທີ່ຢ້ຳເຕືອນວ່າ ທັກສະ ແລະ ສະຕິປັນຍາແມ່ນມາຈາກອົງພະຜູ້ເປັນເຈົ້າ. ຂໍໃຫ້ພວກລູກທີ່ຈະໃຊ້ສິ່ງທີ່ພວກລູກມີນີ້ເພື່ອຖວາຍກຽດ ແລະ ຂະຫຍາຍລາຊະອານາຈັກຂອງພະເຈົ້າດ້ວຍ. ອະທິຖານໃນພະນາມເຢຊູຄຣິສເຈົ້າ. ເອແມນ. ເອແມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.